ເຖິງ ກໍເລີຍມໍລະນະຕາຍຈາກຜູ້ເປັນພໍ່ໄປ. ສ່ວນວ່າພາມຜູ້ເປັນພໍ່ນັ້ນ ເຫັນລູກຊາຍຂອງຕົນຕາຍຈາກໄປດັ່ງນັ້ນ ກໍເປັນທຸກຂະເວທະນາຍິ່ງນັກໜາ ຮ້ອງໄຫ້ຮ່ຳໄຫ້ໄປມາ. ແລ້ວມັນກໍເອົາສົບລູກຊາຍຂອງຕົນທີ່ຕາຍນັ້ນໄປຈູດເຜົາໃນປ່າຊ້າຜີແລ້ວ. ພາມຜູ້ກໍປຸກສາລາຫຼັງໜຶ່ງໄວ້ແລ້ວ ຈຶ່ງຈັດເສື່ອສາດອາສະນະຜ້າໝອນມຸງ ເຄື່ອງອຸປະໂພກບໍລິໂພກຄົບຖ້ວນແລ້ວ ກໍແຕ່ງໃຫ້ຄົນຮັບໃຊ້ຊາຍຍິງໄປອຸປະຖາກຮັກສາຢູ່ໃນປ່າຊ້າຜີທີ່ນັ້ນ ເພື່ອຈະໄດ້ໄປສົ່ງເຂົ້ານ້ຳເຊົ້າແລງແກ່ລູກຊາຍຂອງຕົນທີ່ຕາຍໄປ. ສ່ວນອັນວ່າຄົນຮັບໃຊ້ນັ້ນ ເຂົາກໍທ່ຽວໄປສົ່ງເຂົ້ານ້ຳໂພຊະນະອາຫານທຸກເຊົ້າແລງບໍ່ໄດ້ຂາດຢູ່ມາ. ວັນໜຶ່ງ ຂະນະທີ່ຄົນຮັບໃຊ້ນັ້ນກຳລັງເດີນທາງຈະໄປສົ່ງເຂົ້ານ້ຳອາຫານຕາມທີ່ເຄີຍປະຕິບັດມາ, ພໍດີຝົນຕົກນ້ຳໄຫຼນອງຖ້ວມຫົນທາງ. ຄົນຮັບໃຊ້ຜູ້ນັ້ນກໍບໍ່ສາມາດທີ່ຈະເດີນທາງໄປໄດ້, ຈຶ່ງກັບຄືນມາໃນລະຫວ່າງທາງນັ້ນ ໄດ້ພົບພະພິກຂຸອົງໜຶ່ງເລາະບິນທະບາດ ກໍເລີຍເອົາເຂົ້າໃສ່ບາດໃຫ້ເປັນທານແກ່ພະພິກຂຸ ແລ້ວກໍຢາດນ້ຳອຸທິດສົ່ງບຸນໄປຫາລູກຊາຍຂອງພາມຜູ້ຕາຍໄປນັ້ນ ດ້ວຍບຸນນັ້ນໄດ້ໄປບັງເກີດເປັນເຂົ້າປາອາຫານນ້ຳດື່ມແກ່ເພດລູກຊາຍພາມນັ້ນ. ມັນຈຶ່ງໄດ້ກິນເຂົ້າປາອາຫານໃນວັນດຽວເທົ່ານັ້ນແລ້ວ ມັນຈຶ່ງເຂົ້ານິມິດຄວາມຝັນໃຫ້ພາມຜູ້ເປັນພໍ່ວ່າ ລູກຕາຍໜີຈາກພໍ່ໄປກໍໄດ້ປີໜຶ່ງແລ້ວ ບໍ່ໄດ້ກິນເຂົ້າຈັກວັນເລີຍ. ພວມມາໄດ້ກິນເຂົ້າປາອາຫານແຕ່ວັນດຽວເທົ່ານີ້ແຫຼະ. ຄັນເພດລູກຊາຍພາມມາເຂົ້ານິມິດຄວາມຝັນດັ່ງນີ້ແລ້ວ ພາມນັ້ນກໍໄດ້ໃຊ້ຄົນໄປນຳເອົາຄົນຮັບຜູ້ໄປອຸປະຖາກໃນປ່າຊ້າຜີທີ່ນັ້ນມາເບິ່ງວ່າ ກູກໍແຕ່ງມຶງໄປສົ່ງເຂົ້ານ້ຳອາຫານແກ່ລູກຊາຍຂອງກູຢູ່ທຸກໆວັນ ເປັນດ້ວຍເຫດອັນໃດ ເຂົ້າຈັກວັນເລີຍ ຈຶ່ງພວມມາກຳລັງໄດ້ກິນເຂົ້າແຕ່ວັນດຽວເທົ່ານີ້ແລ. ເມື່ອນັ້ນ ຄົນຮັບໃຊ້ຜູ້ນັ້ນຕອບວ່າ ຜູ້ຂ້າກໍໄປສົ່ງເຂົ້ານ້ຳໃຫ້ແກ່ລູກຊາຍຂອງທ່ານຢູ່ທຸກໆວັນ, ແຕ່ວ່າວັນນີ້ຜູ້ຂ້າໄປລະຫວ່າງກາງທາງ ເກີດຝົນຕົກແຮງ ນ້ຳໄຫຼນອງຖ້ວມຫົນທາງ, ຜູ້ຂ້າບໍ່ສາມາດໄປໄດ້, ຈຶ່ງໄດ້ຫວນກັບຄືນ. ພໍດີປະສົບພົບພໍ້ພະພິກຂຸບິນທະບາດ, ຜູ້ຂ້າຈຶ່ງໄດ້ເອົາເຂົ້າໃສ່ບາດພະພິກຂຸແລ້ວ ຈຶ່ງຢາດນ້ຳອຸທິດຜົນທານໄປຫາແກ່ລູກຊາຍຂອງທ່ານທີ່ຕາຍໄປ. ຄັນພາມໄດ້ຮູ້ເລື່ອງດັ່ງນັ້ນແລ້ວ ກໍຄິດຄຳນຶງຢູ່ໃນໃຈວ່າ ຂ້າຄວນທີ່ຈະໄປໄຫວ້ທູນຖາມພະພຸດທະເຈົ້າດີກວ່າວ່າຈະເປັນປະການໃດ. ພະພຸດທະເຈົ້າວ່າ ພະຄະວາ ຂ້າແຕ່ອົງສົມເດັດພະຜູ້ມີພະພາກເຈົ້າຜູ້ປະເສີດອຸດົມ ອັນວ່າຄົນຍິງຊາຍທັງຫຼາຍໃນໂລກນີ້ ອັນຄັນວ່າເຂົາຕາຍໄປສູ່ປະລະໂລກເບື້ອງໜ້າແລ້ວ, ສ່ວນຜູ້ຢູ່ພາຍຫຼັງໄດ້ແຕ່ງໃຫ້ຄົນຮັບໃຊ້ຊາຍຍິງ ໄປກະທຳການອຸປະຖາກຮັກສາ ແລະ ປຸກເຮືອນໄວ້ແລ້ວ, ເອົາເສື່ອສາດ ຜ້າຫົ່ມ ໝອນມຸງ ເງິນຄຳ ຊ້າງ ມ້າ ງົວ ຄວາຍ ໄປໄວ້ໃນປ່າຊ້າຜີທີ່ນັ້ນ ຈະເປັນພະລາອານິສົງແກ່ຜູ້ຕາຍໄປນັ້ນຫຼືບໍ່? ໃນກາລະຄັ້ງນັ້ນ ອົງສົມເດັດພະສາສະດາເຈົ້າຈຶ່ງຊົງຕັດທຳມະເທດສະນາວ່າ ດູລາທ່ານພາມຜູ້ມີເຂົ້າຂອງ ຖ້າຫາກວ່າຢາກໃຫ້ເປັນຜົນເປັນອານິສົງແກ່ຜູ້ຕາຍໄປນັ້ນ ກໍຄວນທຳສັງຄະທານໃຫ້ແກ່ພະພິກຂຸສາມະເນນຜູ້ມີສິນ ແລ້ວຢາດນ້ຳອຸທິດທານໄປຫາຜູ້ທີ່ສິ້ນຊີບວາຍຊົນຕາຍໄປນັ້ນ ຈຶ່ງເປັນພະລາອານິສົງແກ່ຜູ້ຕາຍໄປນັ້ນ. ສ່ວນວ່າຜູ້ຕາຍໄປນັ້ນ ຄັນໄດ້ຮັບສ່ວນບຸນກຸສົນທີ່ຜູ້ຢູ່ພາຍຫຼັງໄດ້ອຸທິດໄປໃຫ້ນີ້ແລ້ວ ຈຶ່ງຈະໄດ້ພົ້ນຈາກສະພາວະອັນເປັນທຸກທັງມວນນັ້ນແລ. ຄັນພາມໄດ້ຟັງທຳມະເທດສະນາຂອງພະພຸດທະເຈົ້າ ກໍຊື່ນຊົມຍິນດີແລ້ວ ກໍໄດ້ກາບທູນອາລາທະນາຍັງອົງສົມເດັດພະສຳມາສຳພຸດທະເຈົ້າ ແລະ ພະພິກຂຸບໍລິວານເຂົ້າໄປສູ່ປາສາດຂອງຕົນ. ພາມນັ້ນກໍຈັດແຈງປູເສື່ອສາດອາສະນະໄວ້ເປັນຢ່າງດີແລ້ວ ໃນກາລະຄັ້ງນັ້ນ ອົງສົມເດັດພະຜູ້ມີພະພາກເຈົ້າກໍສະເດັດເຂົ້າໄປສູ່ຜາສາດພາມ ພ້ອມດ້ວຍພະພິກຂຸສົງ 500 ອົງເປັນບໍລິວານ ເຂົ້າໄປສູ່ຜາສາດຂອງພາມແລ້ວ ພະອົງກໍຊົງປະທັບນັ່ງເໜືອອາສະນະອັນມີເຈົ້າພິກຂຸເປັນບໍລິວານ. ເມື່ອນັ້ນພາມກໍຕົກ ວິວັດຊັນຕຸ ສັບພະໂລໂກ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວັດທານິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ